ມາຢືນເບິ່ງເຂົາເຈົ້າຫຼິ້ນເສີບບອດພີ່ນ້ອງ. ອັນນີ້ແຫຼະ ເຮົາແນມລົງມາແຕ່ໂຮເທວ ເຮົາເຫັນອັນກຳໆຢູ່ຫັ້ນ ພວກນີ້ແຫຼະນີ້. ນ້ຳກໍເລິກໃດ໋ ຂອງນ້ຳພອງແຮງ. ໂອ້ຍ ມັນຊິຂຶ້ນຮອດຂ້ອຍ ໂອ້ຍ. ໂອ້ຍ ມັນຊິຮອດຂ້ອຍເສີຍພຸ້ນນະ. ນ້ຳພອງແຮງ. ຄູນນະແຜ່ລາຍພີ່ນ້ອງ. ວ້າ ບ່ອນເຮົາອາບພີ່ນ້ອງ. ຢາກເອົາເພິ່ນທະລຸກຳແພງນະ. ມັນມີຕີນຕະພັດກັນເດ້ ເປັນກຳແພງທີ່ມັນເປັນກ້ອນຫີນຄອງ ໃຫ້ຢືນ. ເອີ ອໍ ກໍຊິຢືນໄດ້ນະ. ນ້ຳພອງແຮງເດ້ນີ້ມື້ນີ້ ເພາະວ່າມັນພໍດີຕອນທ່ຽງ. ໂອ້ຍ 11 ໂມງທ່ຽງເດີນີ້ທຸກຄົນຈ້າ. ດອນນ້ຳພອງແຮງພີ່ນ້ອງ ສາວຈານຟານຢູ່ ອາກາດກະອ້າວຄັກ. ເບື້ອງນີ້ເລິກ. ສຸດສາຍຕາພີ່ນ້ອງ ເບື້ອງນີ້ເລິກເນາະ ເບື້ອງນີ້ເຂົາຄືບໍ່ໄດ້ຕັນຄືເບື້ອງນັ້ນເນາະ. ເອົາຂີ້ໄຄມາແສ່ຂີ້ໄຄ ເອີຍ ມາແສ່ຂີ້ໄຄພີ່ນ້ອງເອີຍ ນ້ຳຕື້ນ ຄືຄັກແທ້ນີ້. ນັ່ງລົງ ນ້ຳລອຍນີ້ເດ້ ຕື້ນພຸ້ນ ເອີ ໄປໂລດ. ອັນນີ້ມາ ຍ່າງລົງ ຍ່າງລົງ. ຂ້ອຍຢາກລອຍ ຂ້ອຍລອຍບໍ່ເປັນ. ໂອ້ຍ ແລ້ວພີ່ນ້ອງ. ຍ່າງໄປເດີ ຍ່າງໄປ ຢາກລ້າງໜ້າກໍຢ້ານເຂົາຍ່ຽວໃສ່ນຳ. ລົງໄປພຸ້ນ ຍ່າງໄປໄກ. ມັນຄືເຄັມແທ້. ຄືນ້ຳທະເລ. ໂອ້ຍ ລອຍບໍ່ເປັນພີ່ນ້ອງ. ໂອ້ ນ້ຳມັນນະ ຕື້ນນີ້ເນາະ. ເອີ ຍ່າງໄປຈະສຸດ ຍ່າງໄປກະຮອດ ຂ້ອຍຍ່າງໄປໄດ໋. ຍ່າງໄປມັນພຽງໃດ? ຮອດຕາຝັ່ງຫັ້ນແຫຼະ. ໂອ້ຍ ນີ້ນະພຽງນີ້ບໍ່? ຮອດກຳແພງ. ມັນພຽງເຄາະພຽງນີ້ລະຂ້ອຍພູໂລດ ຫົວສັກ. ມັນຊິລອງມຸດລອງເບິ່ງ. ພຸ້ນນະ ຊິລອຍເປັນຢູ່ບໍ່ເດ້? ອາບນ້ຳທະເລຍາມແລງທຸກຄົນ. ຢາກອາບນ້ຳທະເລ. ນີ້ ເຈົ້າຍັງບໍ່ໄດ້ລອຍ. ອັນນ່ະ ອັນນ່ະ ອູ້ ພີ່ນ້ອງເອີຍ ຄັກບໍ່? ຄັກຫຼາຍພີ່ນ້ອງ. ຖ້າເບິ່ງຕາເວັນຕົກພີ່ນ້ອງ ຈັກໜ້ອຍຕາເວັນຕົກ. ເຈົ້າລົງມາຈາກຊິຖ່າຍ ເອີຍ ຖ່າຍຈັ່ງໃດ? ນ້ຳຂຶ້ນ. ຈັກໜ້ອຍຊິຖ້າຖ່າຍຕາເວັນຕົກ. ເບິ່ງພີ່ນ້ອງຊິຊູມເຂົ້າມາໃຫ້ເບິ່ງ ຊູມເຂົ້າເບິ່ງ. ມັນລອດກ້ອນເມກກ່ອນ. ຕອນງາມເດ້ນີ້ ຕອນຄັກເດ້ນີ້. ຕາເວັນຈະລັບຂອບຟ້າແລ້ວ. ອາກາດດີຄັກພີ່ນ້ອງເອີຍ. ໂອ້ຍ ຕາເວັນເບິ່ງ ເບິ່ງມັນລອດກ້ອງເມກແຫຼະ. ທີ່ແມ່ນງາມພີ່ນ້ອງເອີຍ. ໂອ້ຍ ງາມອີ່ຫຼີ ງາມແທ້ ງາມ. ເອີຍ ຕາເວັນຊິຕົກມັນເປັນຈັ່ງຊີ້ເດີ ທຸກຄົນເອີຍ ເບິ່ງເອົາເດີ. ວິນມັນຊິລົງເລີຍ. ງາມຄັກພີ່ນ້ອງເອີຍ. ໝົດເວລາແລ້ວ ມື້ນີ້ຕາເວັນລົງ. ຈັ່ງໃດ ເປັນຈັ່ງໃດ? ເບິດແລ້ວບັດນີ້ ໄປກັບຫ້ອງເຮົາບັດນີ້. ບີບເອົາອັນນີ້ ພຸ້ນເດ້ໂຮເທວເຮົາກັບພີ່ນ້ອງ ໃສ່ແຫຼະ ພຸ້ນ ຈະຂຶ້ນຊັ້ນເທິງພຸ້ນແຫຼະພຸ້ນ. ໄປຍ່າງຕໍ່ອີກ.